ວິນຍານແມ່ນຫຍັງ? ດັ່ງທີ່ຂ້າພະເຈົ້າໄດ້ເວົ້າຜ່ານມາແລ້ວວ່າ ຄົນເຮົານີ້ ຫຼື ມະນຸດເຮົານີ້ ປະກອບດ້ວຍອົງປະກອບຫຼັກຫ້າຢ່າງດ້ວຍກັນ. ຫ້າຢ່າງມີຫຍັງແດ່? ອັນທີໜຶ່ງ ໄດ້ແກ່ຮ່າງກາຍຂອງເຮົາ ທີ່ເອີ້ນວ່າຮູບ. ສອງ ຄວາມຮູ້ສຶກຂອງເຮົາ ເອີ້ນວ່າເວທະນາ. ສາມ ຄວາມຊົງຈຳໃນອະດີດທີ່ຜ່ານມາ ເອີ້ນວ່າສັນຍາ. ສີ່ ຄວາມຄິດປຸງແຕ່ງໄປໃນອະນາຄົດທີ່ຍັງມາບໍ່ເຖິງ ເອີ້ນວ່າສັງຂານ ແລະ ອັນທີຫ້າ ອັນສຸດທ້າຍກໍຄື ການຮັບຮູ້, ການຮູ້ແຈ້ງ ເອີ້ນວ່າວິນຍານ. ຈິດ, ຈິດໃຈ, ມະໂນວິນຍານ ເປັນສິ່ງດຽວກັນ. ມັນຄືການຮັບຮູ້ ແລະ ການຮູ້ແຈ້ງ. ໃນຄວາມໝາຍຂອງສາສະໜາພຸດ ບໍ່ໄດ້ໝາຍເຖິງວິນຍານທີ່ລ່ອງລອຍອອກຈາກຮ່າງກາຍໄປ, ບໍ່ໄດ້ໝາຍເຖິງພູດຜີປີສາດ, ແຕ່ມັນໝາຍເຖິງການຮັບຮູ້, ການຮູ້ແຈ້ງ, ຮັບຮູ້ທາງຕາ, ຮັບຮູ້ທາງຫູ, ຮັບຮູ້ທາງດັງ, ຮັບຮູ້ທາງປາກ ແລະ ຮັບຮູ້ທາງກາຍສຳຜັດ. ນີ້ເອີ້ນວ່າວິນຍານ. ແລະ ຍ້ອນມີວິນຍານນີ້ແຫຼະ, ຍ້ອນມີຈິດໃຈນີ້ນີ້ແຫຼະ ທີ່ເປັນຕົວເຂົ້າໄປຮັບຮູ້ ແລະ ຮູ້ແຈ້ງ, ຊຶ່ງເຮັດໃຫ້ເກີດຄວາມຮູ້ສຶກຂຶ້ນມາ, ເກີດຄວາມທຸກຄວາມສຸກ, ເກີດຄວາມພໍໃຈບໍ່ພໍໃຈ, ຂັບເຄື່ອນຊີວິດເຮົາ.